ລຽບຮ້ອຍ ລຽບຮ້ອຍອີກແລ້ວ. ໃສວ່າໄວຢູ່ຫວາ? ຮະ? ໃສວ່າໄວຢູ່ຫວາ? ປາກບໍ່ອອກເລີຍ. ປາກບໍ່ອອກ ປາກບໍ່ອອກ. ໂອ້ຍ ພັກສຸດທ້າຍແລ້ວ ພັກສຸດທ້າຍແລ້ວ. ຈັກໂມງລະ ພັນທອງ? 4 ໂມງລະ. ຄິດວ່າຮອດອັນຕີນພູຈັກໂມງ? ປະມານ 6 ໂມງ. 6 ໂມງແລງທຸກຄົນ. ໂສ້ຂາດທຸກຄົນ ໄດ້ມາຕໍ່ຢູ່ຖຽງພໍ່ໃຫຍ່ ພໍ່ໃຫຍ່ກະເຊົານະ. ໃຊ່ລະ ຖຽງນານ້ອຍເຮົາກໍຢູ່ເຈາະໆນີ້. ຕົວໃດລະ? ນັ້ນ ເຫັນບໍ່? ລືມແລ້ວເດ້. ສະບາຍດີທຸກຄົນ ສະບາຍດີຍາມທ່ຽງໆນະ. ຕອນນີ້ຫຼັງຈາກກິນເຂົ້າກິນນ້ຳແລ້ວ ບ່າວສັນຍາກໍຊິໄດ້ໄປຫາຄົວປູຄົວປາກ່ອນທຸກຄົນ. ຫຼັງຈາກນັ້ນກໍເຮົາຊິໄດ້ເດີນທາງຂຶ້ນຖຽງນານ້ອຍທຸກຄົນ. ກໍຄືປານີ້ເຮົາຈະບໍ່ໄດ້ຕາກແຫ້ງນະ ເຮົາເອົາເມືອແບບປຽກໆເລີຍທຸກຄົນເອີຍ. ໄປ ກ່ອນອື່ນໄປຮັບຊົມນຳກັນເລີຍທຸກຄົນ. 100 ເທົ່ານັ້ນ. ໂອ້ ຄັກອີ່ຫຼີບາດນີ້ທຸກຄົນເອີຍ ເພິ່ນໄດ້ເອືອບເກືອ ແຂງອັງຕອງໂລດແລ້ວເນາະ ອ້າຍນີ້ເນາະ. ນີ້ ຕົວນີ້ມັນແດງ. ໂອ້ ທຸກຄົນ ແດງແອມແຕ້ມເລີຍ. ຈາກມື້ສອງມື້ນີ້ກໍຍັງຄືເກົ່າເດ້ທຸກຄົນເອີຍ. ບາດເຮົາຈະກິນແລ້ວເຮົາໄປລ້າງນ້ຳ ຫຼັງຈາກນັ້ນເຮົາຢາກໜຶ້ງ ຫຼືວ່າຢາກປີ້ງກໍໄດ້ນະ. ໂອ້ ເກັດມັນຊິເຊາະໄດ້ຢູ່ບໍ່ນີ້? ເບິ່ງທຸກຄົນ ຈົນແຂງແອງແຕງເລີຍນະ ມັນຖືກແດດ. ເອົາດູ ພໍຖິ້ມໄປໜ້ອຍດູ. ໂອ້ໂທ້ ເຫຼືອກະທັງເລີຍບໍ່ອ້າຍນີ້ຫະ? ເຫຼືອກະທັງເລີຍທຸກຄົນ ປູປາໜ້າໜາມເຮົາ. ທາງນີ້ເຂົາເຈົ້າຂົນຂີ້ມັນນະ. ເອົາ ມັນຄືແລ້ວແທ້ອ້າຍນີ້? ບໍ່ແມ່ນມັນເນົ່າບໍ່ນີ້? ບໍ່ ບໍ່ ເກືອບໍ່ພໍ. ເກືອບໍ່ພໍ. ໂອ້ຍ ທຸກຄົນເອີຍ ເກືອບໍ່ພໍ ຈະເປັນແນວນີ້ນະ. ປູປາໜ້າໜາມເຮົານີ້ກໍໄດ້ຢູ່ສີ່ທໍ່ທຸກຄົນ ສີ່ທໍ່ ເຄິ່ງໜຶ່ງກໍບໍ່ໄດ້ນະໂຕນັ້ນ. ເນື້ອປາກເວີນີ້ໄດ້ໜ້ອຍໜຶ່ງທຸກຄົນ ເພາະວ່າມັນໄດ້ໂຕໜ້ອຍນະ ກັບເນື້ອບັກລັງນາມ ພໍດີຖົງຢາງອັນແດງໜຶ່ງນະ. ໂອ້ ທຸກຄົນ ທາງເຮົາກໍຊິໄດ້ໄປເກັບມອງ ຫຼັງຈາກນັ້ນເຮົາກໍຊິໄດ້ເຊື່ອງມຸງເຊື່ອງມອງ. ທາງພໍ່ກໍຊິໄດ້ຂຶ້ນກ່ອນທຸກຄົນ ບາງທີເຮົາຊິໄດ້ທົກຕົ້ນໝາກໄມ້ກັບອ້າຍເພິ່ນ. ລໍລຸ້ນນຳກັນເລີຍທຸກຄົນ ວ່າຊິເປັນແນວໃດນະ. ກະກຽມເປັນທີ່ຮຽບຮ້ອຍທຸກຄົນເອີຍ ພໍ່ໃຫຍ່ຈອຍກໍເລີ່ມຊິບຸກບືນໄປແລ້ວນະ. ໂອ້ ຊົງສັກບັກໃຫຍ່ເລີຍພໍ່ໃຫຍ່ຈອຍທຸກຄົນ. ອັນນີ້ເພິ່ນຫາບອັນ ມັນກໍຄືເກືອແປ້ງນົວທຸກຄົນເອີຍ. ເບື້ອງນີ້ກໍເປັນອັນປາແດກ ໝາກເຜັດ ໃນຖົງກະເສື້ອຜ້າຂອງເພິ່ນທຸກຄົນເອີຍ. ສ່ວນທີ່ເຫຼືອກະທາງນາຍພານຊິຖືນະ. ພານທອງໄດ້ຊິຫາບຫຍັງພານທອງ? ຫາບນີ້ເຂ່ງປາ. ໂອ້ ຫາບເຂ່ງປາ ພໍ່ໃຫຍ່ຈອຍກໍໄປແລ້ວທຸກຄົນເອີຍ. ນີ້ເຂ່ງປູເຂ່ງປາ ປູປາໜານ້ຳເອົາເດີ ເອົາຊິແບກບໍ່ໄຜ່ເດີ. ໂອ້ ນີ້ທຸກຄົນເອີຍ ໂອ້ ດອດອັນນີ້ກວ່າຮອດດອດໝູ່ທຸກຄົນນີ້ ດອດປາກວນນີ້ນະ. ອັນນີ້ກໍເປັນຊີ້ນບັກເວີນ້ອຍ ແລ້ວກໍບັກລັງນາມ ກົບຂຽດ ຢູ່ໃນນີ້ໝົດ. ໄປທຸກຄົນ ບາດນີ້ຍ້າຍທີ່ພັກແລ້ວ ກໍຄືເຮົາຊິກັບຖຽງນານ້ອຍນະທຸກຄົນ. ບາດນີ້ເອົາເຄື່ອງເອົາຂອງຂຶ້ນລົດອີຕອກໆ ແລ້ວກໍກັບຖຽງນານ້ອຍ. ແຕ່ວ່າທາງເຮົາກັບພານໃຫຍ່ ຫຼືວ່າທາງອ້າຍກິດເພິ່ນ ມັນຍັງບໍ່ໄດ້ກັບເທື່ອທຸກຄົນ. ມື້ອື່ນເຊົ້າເຮົາຊິໄປນັ່ງຕົ້ນໝາກເດືອຍກັບອີກສອງຄົນເຮົານະ ເພາະວ່າເຮົາຢູ່ກັບເພິ່ນນີ້ມັນຊິມານທຸກຄົນ. ຄັນວ່າຢູ່ຫຼາຍຄົນນີ້ ຫຼາຍຫູຂີ້ບໍ່ເຂົ້າກັນນະ ກໍເລີຍວ່າ ເອົ້າ ຢູ່ເບິ່ງກ່ອນມື້ແລງວ່າມັນຊິເປັນຈັ່ງໃດ. ຍ່າງຂຶ້ນນີ້ບໍ່ວ່າຖືໜ້ອຍຖືຫຼາຍທຸກຄົນ ແມ່ນວ່າເມື່ອຍໂລດເນາະນາຍພານເນາະ. ໂອ້ ເຕັມທີ່ ເຕັມທີ່ທຸກຄົນ ເຈັບຄໍຈອງໄປ. ເພິ່ນຫາບປາເບື້ອງລະກະທໍ່ ກໍຄືເຮົາມາຢູ່ລຳເຊນວນນີ້ທຸກຄົນ. ສຳລັບບ່າວສັນຍາກໍຄື 3 ວັນນະ 3 ວັນ ມື້ນີ້ 3 ວັນ 3 ຄືນທຸກຄົນເອີຍ. ລວມເຖິງມື້ແລງນີ້ກໍ 3 ວັນ 4 ຄືນ ບ່າວສັນຍາ ທາງທີມງານນີ້ກໍຫຼາຍມື້ເຕີບທຸກຄົນ. ກໍເລີຍວ່າເຄື່ອນຍ້າຍພຸ້ນແຫຼະ ກັບຖຽງນານ້ອຍ. ຫຼັງຈາກນັ້ນເຂົາເຈົ້າກໍຊິກັບບ້ານກັບຊ່ອງເລີຍນະ. ໄປ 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 ແລ່ນແຫຼະທຸກຄົນ. ນ້ອງໝາເຮົານີ້ກະຍັງບໍ່ໄດ້ໝານຫຍັງເລີຍທຸກຄົນເອີຍ ຍັງບໍ່ໄດ້ພໍ້ຫຍັງ ເພາະວ່າທາງທີມງານເຮົາບໍ່ໄດ້ສູ້ໄປຫາຂົວ ອາໄສແຕ່ບຸກບືນນຳປູນຳປາ. ມາຮອດນີ້ກໍພໍດີພໍ້ພານປ່າ ແລ້ວກໍພໍ່ໃຫຍ່ຈອຍທຸກຄົນເອີຍ. ເປັນໃດພານປ່າ? ໂອ້ຍ ເບິດເທົ່ານັ້ນເຈົ້າຊິປາບໍ່? ໂອ້ຍ ຄວາມມັນໜັກນີ້ ໄມ້ຄານເພິ່ນຫັ້ນກົງໆ ທຸກຄົນ ຈົນໂນ້ມໃສ່ກະໂຕເອງ ເນາະ ຈົນຢາກລົ້ມ. ເມື່ອຍກໍພັກຜ່ອນເດີນາຍພານເດີ. ເອີ ໄດ້ ໄດ້ ບໍ່ໃຫ້ຄຸມໂຕເອງຫຼາຍເດ້. ຄືເຮົາເມື່ອຍນີ້ໃຊ່ ເຮົາຊິພັກຜ່ອນຫັ້ນນະທຸກຄົນ. ຄັນເຮົາບັງຄັບໂຕເອງຫຼາຍນີ້ກໍບໍ່ໄດ້ໄດ໋ ເມືອຮອດເຮືອນເປັນໄຂ້ເປັນໜາວໄດ໋ ເພາະວ່າຢາງເຮົາມັນອອກຫຼາຍ. ເວົ້າງ່າຍໆກໍຄືເຫື່ອແຮງຂອງເຮົານີ້ແຫຼະທຸກຄົນ. ເຮົາຮູ້ວ່າເຮົາເມື່ອຍແລ້ວເຮົາຕ້ອງພັກຜ່ອນ ເຮົາເມື່ອຍແລ້ວເຮົາຊິຟືນ ຟືນໄປກໍຄືວ່າທຸກຄົນ ເປັນໄຂ້ເປັນໜາວໄປຈັ່ງຊັ້ນນະ. ສຳລັບບ່າວສັນຍາດອກ ແຕ່ວ່າທາງເພິ່ນບໍ່ຮູ້. ລຽບຮ້ອຍ ລຽບຮ້ອຍອີກແລ້ວ. ໃສວ່າໄວຢູ່ຫວາ? ເອີ ຮະ? ໃສວ່າໄວຢູ່ຫວາ? ປາກບໍ່ອອກເລີຍ ປາກບໍ່ອອກ ປາກບໍ່ອອກ. ໂອ້ຍ ພັກສຸດທ້າຍແລ້ວ ພັກສຸດທ້າຍແລ້ວ. ເອີ ຕ້ອງໄດ້ພັກຜ່ອນກ່ອນ. ເອີ ໂອ້ ປາກບໍ່ອອກແລ້ວເພິ່ນວ່າທຸກຄົນເອີຍ. ເຮີ້ຍ ເມື່ອຍແຮງເນາະ ພໍ່ໃຫຍ່ຈອຍເນາະ. ເມື່ອຍ ບ່າວສັນຍາກໍຈົນປາກກໍບໍ່ຢາກອອກ ທຸກຄົນກໍເມື່ອຍຄືກັນນະ. ພານປ່ານີ້ ໂອ້ຍ ບ່າວສັນຍາເບິ່ງຄືຢາກລົ້ມລະກີ້ນີ້ ເມື່ອຍໄດ໋. ໂອ້ ນີ້ ປາ ເພາະວ່າປາເປັນ ມັນບໍ່ຄືປາແຫ້ງ. ແມ່ນ ໂອ້ ປາເປັນ ປາເປັນກັບອີ່ສັງລະເຈົ້າຫາບ? ປາເປັນ ນີ້ກໍປາເປັນ ຫັ້ນກໍປາເປັນ ປາເອືອມຫັ້ນໜຶ່ງຫັ້ນເດ. ອໍ. ພໍ່ໃຫຍ່ຈອຍກໍສູ້ເປັນສູ້ທຸກຄົນເອີຍ. ເອົ້າ ຍັງອີກບໍ່ໄກພໍ່ໃຫຍ່ຈອຍເອີຍ ຍັງອີກ 50 ແມັດກໍຈະຮອດລົດໄຖເຮົາແຫຼະທຸກຄົນ. ຈະໄດ້ວາງເຄື່ອງວາງຂອງນະ. ເຮົາກໍຫຼັງຈາກວາງຂອງແລ້ວ ເຮົາກໍຊິໄດ້ລົງໄປເອົາສະບຽງອາຫານນຳພໍ່ອີກນະ. ໄປທຸກຄົນ ລົງໄປຮັບເຄື່ອງຂອງກ່ອນ. ອີ່ພໍ່ມາຮອດໃສແຫຼະ? ອັນນີ້ ໂອ້ ເອົາຂຶ້ນມາ ຂຶ້ນມາ. ໂອ້ຍ ທຸກຄົນເອີຍ ທາງອ້າຍເພິ່ນກໍເມື່ອຍພໍແຮງນະ ເຕັມແຮງ ເຕັມແຮງເລີຍເພິ່ນວ່າ. ໂອ້ ບັດນີ້ກໍມີແຕ່ໃກ້ຊິຮອດລົດແລ້ວແຫຼະບັດນີ້. ເລີ່ມຊິກະກຽມສະບຽງອາຫານ ມັດໃສ່ລົດໄຖເປັນທີ່ຮຽບຮ້ອຍທຸກຄົນ. ບັດນີ້ມີແຕ່ເຮົາວ່າຊິໄດ້ເດີນທາງໄປຖຽງນານ້ອຍ. ສຸດທ້າຍປ່ຽນແຜນໃໝ່ເນາະອ້າຍເນາະ. ທາງເຮົາກໍບໍ່ໄດ້ນັ່ງຕົ້ນໝາກໄມ້ຊ້ຳແມ່ນບໍ່? ກໍຄືທາງພໍ່ເພິ່ນວ່າຍິງຍາວເລີຍທຸກຄົນ. ມື້ນີ້ຈັ່ງໃດຈັ່ງໃດກໍໃຫ້ໄດ້ກັບບ້ານ. ກໍເລີຍວ່າລຸຍທຸກຄົນ ກັບບ້ານກໍກັບ. ຈັ່ງໃດກໍແຕ່ລະຄົນນີ້ຕ້ອງວ່າຢູ່ໃນ 9 ໂມງ. ເປັນໃດພໍ່ໃຫຍ່ຈ່ອຍ? ກັບບ້ານແລ້ວບາດນີ້ ກັບບ້ານແລ້ວບາດນີ້. ດີໃຈບໍ່? ຮະ? ດີໃຈບໍ່? ບໍ່ ຮອດແຕ່ໂພນສູງ. ກັບ ໂອ້ ຮອດແຕ່ໂພນສູງ. ຖາມວ່າດີໃຈບໍ່? ຮອດແຕ່ໂພນສູງ. ເອົາ ຮອດກໍຮອດທຸກຄົນເອີຍ ລໍລຸ້ນໄປນຳກັນ ລອງເບິ່ງ. ຊຸດນີ້ເອົາເມືອກ່ອນ ຊຸດໜ້າມາໃໝ່. ເມືອມາໃໝ່. ອໍ ໄປທຸກຄົນ ບາດນີ້ທາງເຮົາກໍຊິໄດ້ກັບກ່ອນນະ ແຕ່ວ່າເຈັບມືທຸກຄົນ ແມງງອດຕອດນີ້ ໂອ້ຍ ບັກເຈັບໆອີ່ຫຼີ. ດຽວນີ້ກໍຍັງປວດແຂນຢູ່ ບ່າວສັນຍາຫຼາບແລ້ວ ໄປເຊື່ອງຖົງກະແຈຢູ່ໃນປ່າທຸກຄົນ. ຫຼັງຈາກເອົາຖົງກະແຈແລ້ວ ມັນແລ່ນມາຕອດ ແລ່ນເຂົ້າຂີ້ແຮ່ເລີຍ. ໂອ້ຍ ເຈັບຂະໜາດທຸກຄົນເອີຍ. ຮອດຖຽງນານ້ອຍໄປທີ່ຮຽບຮ້ອຍທຸກຄົນ. ເຮົາຂີ່ລົດມໍໄຊມາກ່ອນ ເຂົາເຈົ້າຍັງຂີ່ລົດໄຖມານຳຫຼັງນະ. ເປັນຫຍັງຈັ່ງວ່າບ່າວສັນຍາບໍ່ໄດ້ຖ່າຍໃຫ້ເບິ່ງຕາມຖະໜົນຫົນທາງທຸກຄົນ ແມງງອດຕອດເຈັບມືແຮງອີ່ຫຼີ. ຄືເຮົາຈັບມືດຽວນີ້ແທບຈະບໍ່ໄດ້ເລີຍທຸກຄົນ. ມີແຕ່ວ່າເຮົາຊິນອນພັກຜ່ອນຖ້າເພິ່ນໃນຖຽງນານ້ອຍນີ້ແຫຼະ. ຫຼັງຈາກນັ້ນກໍຊິໄດ້ຍິງຍາວພຸ້ນແຫຼະ ກັບບ້ານກັບຊ່ອງທຸກຄົນ. ມື້ນີ້ພານຮຽງຊິມາຮັບເອົາ ລະຫວ່າງເຄິ່ງທາງ ກໍຄືຢູ່ລຸ່ມພູພຸ້ນແຫຼະທຸກຄົນເອີຍ. ຈັກໂມງລະພານທອງ? 4 ໂມງລະ. ຄິດວ່າຮອດອັນຕີນພູຈັກໂມງ? ປະມານ 6 ໂມງ. 6 ໂມງແລງທຸກຄົນເອີຍ. ໂອ້ 4 ໂມງ. ແມ່ນ ໄປກະກຽມ ແມ່ທັບກຸງ. ໄປ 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 ເມືອ ເມືອ ເມືອ. ຄ່ຳແລ້ວເນາະ. ຄ່ຳແລ້ວ. ໄປ ກຽມເມືອແລ້ວ. ໄປທຸກຄົນ ບາດນີ້ເຮົາຊິໄດ້ເດີນທາງກ່ອນນະ. ເຮົາຊິໄປຖ້າທີມງານຢູ່ພຸ້ນແຫຼະ ຫົວພູພຸ້ນແຫຼະທຸກຄົນເອີຍ. ເພາະວ່າເຮົາຊິໄດ້ເດີນທາງກ່ອນ ເຮົາຊິໄປນອນຖ້າຢູ່ພຸ້ນນະ. ພານຮຽງກໍຊິມາຮັບເອົາຢູ່ຕີນພູເພິ່ນວ່າ. ໄປລຸຍທຸກຄົນບາດນີ້. ຕີໃໝ່ ຕີໃໝ່ ຈັກໜ້ອຍລືມໄດ໋. ໂສ້ຂາດທຸກຄົນເອີຍ ມາຕໍ່ຢູ່ຖຽງພໍ່ໃຫຍ່ກະເຊົານະ. ໃຊ່ລະ ຖຽງນານ້ອຍເຮົາກໍຢູ່ເຈາະໆນີ້. ຕົວໃດລະ? ນັ້ນ ເຫັນບໍ່ ລືມແລ້ວເດ້. ລືມນະ. ຮອດຫຼັງພູເປັນທີ່ຮຽບຮ້ອຍທຸກຄົນ ກໍຄືທາງເຮົາຂີ່ລົດມໍໄຊມາກ່ອນນະ. ໂສ້ຂາດ ຊັ້ນແຮງຮອດແຕ່ເວັນທຸກຄົນ. ຕໍ່ຄິດວ່າເພິ່ນຊິບໍ່ຮອດ ຮອດຈົບເຈືອ. ຈັ່ງໃດກໍຂອບມົກຂອບໃຈທັງລົດອີ່ຫ້າງທຸກຄົນເອີຍ. ກໍຄືເຮົາຊິໄດ້ຖ້າທັງອ້າຍກິດ ຫຼືວ່າທັງທີມງານຄົນຫາກິນຢູ່ໃນຫຼັງພູນີ້ນະ. ກໍຄືລົດໄຖເຮົາຈະບໍ່ໄດ້ເອົາລົງທຸກຄົນ. ເຮົາຈະຈອດລົດໄຖໄວ້ໃນຫຼັງພູ ເຮົາກະຊິຂົນສະບຽງອາຫານລົງລຸ່ມ ເພາະວ່າພານຮຽງຖ້າຢູ່ລຸ່ມທຸກຄົນ. ໄປ ລໍຖ້າທີມງານມາກ່ອນຈັ່ງຊິຂົນເຄື່ອງ. ໂອ້ ພໍ່ໃຫຍ່ຈ່ອຍກໍມາແລ້ວ. ເມື່ອຍບໍ່ ເມື່ອຍບໍ່? ຮະ? ເມື່ອຍບໍ່? ເມື່ອຍຢູ່. ເມື່ອຍຢູ່ທຸກຄົນເອີຍ ເມື່ອຍຢູ່ເພິ່ນວ່າ. ຜູ້ ທາງທີມງານກໍມາຄົບເປັນທີ່ຮຽບຮ້ອຍແລ້ວທຸກຄົນ. ມີແຕ່ວ່າເຮົາຊິແຕ່ງເຄື່ອງແຕ່ງຂອງກ່ອນນະ. ຫຼັງຈາກນັ້ນກໍຜູ້ໃດຊິຖືຫຍັງຖືຫຍັງກະລໍລຸ້ນເບິ່ງທຸກຄົນເອີຍ. ໂອ້ ພໍ່ໃຫຍ່ຈ່ອຍບໍ່ເຊົາເມື່ອຍບໍ່ ພໍ່ໃຫຍ່ຈ່ອຍ? ບໍ່ເຊົາເມື່ອຍບໍ່? ເພິ່ນວ່າທຸກຄົນ ເພິ່ນພາວຢາກເມືອແລ້ວໃດ໋. ເປັນໃດພານທອງແທ້? ເມື່ອຍເລີຍ. ເມື່ອຍ. ໂອ້ ຍັງອັນນີ້ແບັດຂ້ອຍ. ຄ່ຳແລ້ວບາດນີ້ ບໍ່ເຫັນຫົນທາງລົງ. ລຸຍ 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 ພໍ່ໃຫຍ່ຈ່ອຍ ລຸຍ. ໄປເດີ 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 ເມືອເດີ. ໄປເດີ ໄປເດີ ໄປເດີ. ໄປ ພໍ່ໃຫຍ່ຈ່ອຍ ລົງ ລົງ ເຈົ້າຊິບໍ່ເຫັນທາງລົງ. ລົງມາຮອດເປັນທີ່ຮຽບຮ້ອຍແລ້ວທຸກຄົນ. ພານຮຽງເພິ່ນກໍໄດ້ມາຮັບເອົາ ເພິ່ນຍັງມັດຢູ່ນະ. ຄິດວ່າເພິ່ນມາສອງຄົນ ມາຄົນດຽວທຸກຄົນເອີຍ. ກໍບໍ່ເປັນຫຍັງນະ ດີໃຈແຫຼະເພິ່ນມາຮັບ. ເຫັນໜ້າອັນເພິ່ນກໍມີແຮງແລ້ວທຸກຄົນ ບໍ່ໄດ້ເຫັນໜ້າເພິ່ນເຫິງ. ມາບັດນີ້ປ່ຽນແປງແລ້ວທຸກຄົນເອີຍ ໂວກເວກໝົດ ຫາກະຢາເຂົ້າໄປປະມານເນາະ. ໄປ ບັດນີ້ເດີນທາງກ່ອນທຸກຄົນເອີຍ. ມາຮອດເຮືອນນາຍພານເປັນທີ່ຮຽບຮ້ອຍແລ້ວທຸກຄົນ. ບາດນີ້ພານຮຽງເພິ່ນກໍຊິໄດ້ແບ່ງປູແບ່ງປານະ. ທາງເຮົາກໍຊິໄດ້ພັກຜ່ອນກ່ອນທຸກຄົນເອີຍ. ເມື່ອຍແຮງອີ່ຫຼີ ເຈັບແມງງອດຕອດກໍພໍແຮງ. ລົງມາຮອດເຮືອນພານໃຫຍ່ເປັນທີ່ຮຽບຮ້ອຍທຸກຄົນ. ທາງພານຮຽງເພິ່ນກໍຊິໄດ້ແບ່ງສະບຽງອາຫານນະ. ທາງບ່າວສັນຍາກໍຊິໄດ້ຂໍໂຕພັກຜ່ອນກ່ອນທຸກຄົນເອີຍ. ເອົາ ຈັ່ງໃດກໍຝາກໄປຕິດຕາມຄລິບໜ້າ. ສຳລັບວິດີໂອນີ້ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.